ອ້າວ ຈັກແລ້ວ ໃສ່ໝ່ອງໃດຊະ ຊິແຂນຫຼືຊິຄ້ອງ ເອົາແລ້ວ ໝ່ອງໃດມັນຊິຮຸ່ງແດ່ເນາະ. ແຂນຫຼືຄ້ອງເດ້ ເບິ່ງ ລອງເບິ່ງດູ ຄ້ອງຫຼືແຂນ. ເບິ່ງ ວາງເດີ ບວກໄດ້ ທັນໄດ້ແຂງຄັກ ໃກ້ຊິຜູກໃສ່ໝ່ອງໃດ. ກອງລະ 50 ໄດ້ນີ້. ພໍ່ກັບລູກຂົນດິນ. ສະບາຍດີເດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ວ່າ FC ທັງຝັ່ງລາວ ຝັ່ງໄທ ແລະ ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງສາວບຸນມາບ້ານເຮົາຄືເກົ່າເດີພີ່ນ້ອງເດີ. ພົບພໍ້ກັນໃນຕອນເຊົ້າມື້ນີ້ພີ່ນ້ອງ ທ້ອງຟ້າສີຄຶ້ມໆ ມື້ນີ້ພີ່ນ້ອງເອີຍ. ຝົນຕົກທາງໃດເດ້ພີ່ນ້ອງ? ທາງ FC ເຮົາທາງໃດແດ່ຝົນຕົກ ຄອມເມັນມາບອກແດ່ເດີເນາະ. ທາງບ້ານເຮົາມື້ນີ້ເປັນສີຄຶ້ມໆ ພີ່ນ້ອງເອີຍ ໃນຕອນເຊົ້າວັນຈັນພີ່ນ້ອງ ຕອນເຊົ້າວັນຈັນວັນທີ 4 ເດືອນ 5 ຫຼືວ່າເດືອນ 5 ລາວເນາະ ຫຼືວ່າເດືອນ 6 ບ້ານເຮົາ. ບາງຄອບບາງຄົວກໍຫວ່ານກ້າຕົກກ້າ ພີ່ນ້ອງ ຜູ້ອອກຄ່ານີ້ແລ້ວກໍມີເນາະ. ສ່ວນທາງນາສາວບຸນພີ່ນ້ອງ ເພິ່ນຫາກໍເລີ່ມແຫກມື້ວັນທິດເນາະ ມື້ວານນີ້ພີ່ນ້ອງ ແຫກເອົາມື້ເອົາຍາມມັນຊື່ໆດອກ ເປັນມື້ວັນອາທິດເນາະ. ເດືອນ 6 ແຮມ 2 ຄ່ຳ ເພິ່ນວ່າ ແຫກເອົາມື້ເພິ່ນ ແຫກກ້າ ມື້ນີ້ແຫຼະ ຊິເລີ່ມໄປເຮັດເພິ່ນວ່າ. ແຕ່ວ່າກໍສີຄຶ້ມໆ ຝົນແດ່ພີ່ນ້ອງ ເດືອນ 6 ອອກມາແລ້ວກໍຊາວໄຮ່ຊາວນາເຮົາກໍແຕກຕື່ນເດ້ພີ່ນ້ອງ. ໂອ້ຍ ຕື່ນມາຂັບລົດໄຖອອກແຊວໆ ເນາະ. ອອກໄປລາງຄົນກໍໄປຊີເຂົ້າ ກະກຽມໄວ້ລົງໄຮ່ລົງນາພີ່ນ້ອງ ເພາະວ່າຝົນຕົກແລ້ວກໍໄປຍາກມາຍາກເນາະ. ຄືທາງນາສາວບຸນນີ້ກໍຕ້ອງຊີເຂົ້າ ແລ້ວກໍເອົາອອກໄປໄວ້ຖຽງນາເດ້ພີ່ນ້ອງ. ຄັນຝົນຕົກລະດູຝົນດຳນານີ້ ນາສາວບຸນຢູ່ກາງແມ່ນອອກມາບໍ່ໄດ້ພີ່ນ້ອງ ເປັນເຂົ້ານ້ຳເນາະ ສີໄປໄວ້ ເພາະວ່າທາງເພິ່ນນີ້ຍາມດຳນາເພິ່ນຊິນອນນາ ສີເຂົ້າໄວ້ແລ້ວກະໄປປະໄວ້ນາເປັນປຸຍບໍ? ປຸຍກໍຍັງບໍ່ທັນໄດ້ພີ່ນ້ອງ ປີນີ້ປຸຍແພງ ສອບໜຶ່ງ 1,200 ພີ່ນ້ອງ ຊິຕົກຢູ່ປະມານ 8-9 ແສນພຸ້ນບໍ່ຈັກ ສອບໜຶ່ງນີ້ເກືອບລ້ານເນາະພີ່ນ້ອງ. ປາດເຕີ ບາງທີມັນແພງຫຼາຍກໍຊິຊື້ໃສ່ແຕ່ກ້າ ສອບໜຶ່ງກໍພໍແລ້ວພີ່ນ້ອງເອີຍ ບໍ່ໄຫວເດ້. ຄືປີກາຍນີ້ຍັງວ່າສອບລະພັນເນາະ ປີນີ້ວ່າຂຶ້ນອີກສອບ 1,200 ວ່າຊັ້ນ. ໂອ້ຍ ພີ່ນ້ອງເອີຍ ການເຮັດໄຮ່ເຮັດນານີ້ ຄັນຕັກລົງຂີ້ດິນກໍໄດ້ກິນຢູ່ພີ່ນ້ອງ ແຕ່ວ່າກໍຊິໄດ້ໜ້ອຍ ບໍ່ໄດ້ສົມແຮງທີ່ເຮົາເຮັດເນາະ. ເຮົາເຮັດເມື່ອຍ ເຂົ້າກໍໄດ້ໜ້ອຍ ບາດນີ້ເພາະຫຍັງ? ເພາະວ່າເຮົາບໍ່ໄດ້ໃສ່ປຸຍ ມັນອອກມາທຳມະຊາດເນາະ ເຂົ້າມັນກໍຊິຮວງນ້ອຍໆແຫຼະ ເຂົ້າທຳມະຊາດພີ່ນ້ອງ. ຄັນເຮົາໃສ່ຝຸ່ນໃສ່ປຸຍນີ້ພັດງາມ ກໍຊິໄດ້ເພີ່ມຜະລິດຂຶ້ນແດ່ ແຕ່ວ່າກໍຊິເສຍເງິນແດ່ເນາະ. ເອົາ ພີ່ນ້ອງເອີຍ ເວົ້າເລື່ອງເຮັດໄຮ່ເລື່ອງນາເນາະ ບາງຄົນກໍໄຖຊິແລ້ວກໍມີ ບາງຄົນຫວ່ານກ້າພໍກໍມີ. ສ່ວນນາສາວບຸນນີ້ຫາກະແຫກ ເພາະວ່າເຮົານະເປັນປູກໃສ່ນາຫຼຸບພີ່ນ້ອງ ເຮົາບໍ່ໄດ້ຫວ່ານເອົາ ຄືທີ່ສາວບຸນເຄີຍເຮັດເນາະ. ຖ້າໃຜຕິດຕາມກໍຊິໄດ້ຮູ້ວ່ານາສາວບຸນເຮັດກ້າແບບໃດພີ່ນ້ອງເອີຍ ເຮັດກ້າທຸນ ຄືບ້ານເຮົາຫັ້ນນະ ເສຍຫຍ້ານຳໄຮ່ນາ ເຮົາກໍສຽມຈົກມາຂູດເປັນຄອງ ເປັນຄອງ ສຽມຈົກ ແລ້ວກໍຊິເອົາເຂົ້າໂຮຍໃສ່. ບາງຄົນກໍ ໂອ້ຍ ເຮັດເຮັດຫຍັງຄືບໍ່ຫວ່ານເອົາ ວ່າຊັ້ນ. ຫວ່ານເອົາບັດລົກຍາກພີ່ນ້ອງ ລົກຍາກ. ຄັນເຮົາເຮັດແບບຊັ້ນບັດລົກງ່າຍ ແລ້ວກະເຮົາໃສ່ນາໃຫ້ໃຫຍ່ຫັ້ນນະ ບ່ອນທີ່ວ່າມັນຫຼຸບຫັ້ນນະເນາະ. ເອົາ ພີ່ນ້ອງ ມື້ນີ້ກະໃນຕອນເຊົ້າມື້ນີ້ເນາະ ທາງເຮົາກະ ມື້ວານນີ້ສັ່ງດິນຊາຍມາສົ່ງແລ້ວ ແຕ່ຍັງບໍ່ໄດ້ຈ່າຍເງິນເພິ່ນພີ່ນ້ອງ. ວ່າມື້ນີ້ແຫຼະ ວ່າຊິຖ້າລໍຖາມເບິ່ງເພິ່ນ ເພິ່ນວ່າຊິເອົາດິນຊາຍ ເອີຍ ເອົາດິນແດງມາວ່າຊັ້ນ. ເພິ່ນຊິມາເບິ່ງ ເພິ່ນຊິມາເບິ່ງບ່ອນອັນລົດເພິ່ນນີ້ ຊິຈົກໄດ້ດິນໄດ້ບໍ່ ເພິ່ນວ່າ ໂທໃສ່ເພິ່ນເຊົ້ານີ້ຫັ້ນນະ. ເພິ່ນວ່າຊິມາເບິ່ງກ່ອນວ່າມັນຊິສາມາດຈົກໄດ້ບໍ່ ຄັນຈົກໄດ້ແຫຼະ ເພິ່ນຊິບອກ ແລ້ວເຮົາກໍຊິເອົາມາເຂົ້າເນາະ. ດຽວຊິພາເຂົ້າໄປເບິ່ງອັນທາງໃນພີ່ນ້ອງ ໄປອັບເດດເບິ່ງເນາະ ວ່າຕອນແລງວານນີ້ເຮົາບໍ່ໄດ້ອັບເດດໃຫ້ເບິ່ງນະ ວ່າທາງຊ່າງເພິ່ນເຮັດຮອດໃສເນາະ. ຊ່າງເພິ່ນເຮັດຮອດໃສແລ້ວ ກໍ່ຮອດໃສແລ້ວຫັ້ນນະພີ່ນ້ອງເອີຍ. ໄປ ດຽວເຂົ້າເບິ່ງເຂົ້າຊົມນຳກັນພີ່ນ້ອງ. ນີ້ແຫຼະພີ່ນ້ອງ ກອງຊາຍເຮົາເນາະ ເພິ່ນມາສົ່ງມື້ວານນີ້. ຄັນເອົາຊາຍນີ້ເຂົ້າກໍໄດ້ຢູ່ພີ່ນ້ອງ ແຕ່ວ່າມັນແພງນະ ແຕ່ວ່າຖ້າວ່າມັນບໍ່ມີດິນແດງມາກໍຈຳເປັນພີ່ນ້ອງເອີຍ. ແລ້ວກໍຫີນເນາະ ວ່າຊິສັ່ງມາໄວ້ອີກລົດໜຶ່ງ ຫີນນີ້ແພງເດ້ພີ່ນ້ອງ ລົດໜຶ່ງ 2,500,000 ລົດໜຶ່ງນີ້ສ່ຳກອງຊາຍນີ້ແຫຼະ 2,500,000 ແຕ່ມັນກໍຕ້ອງຈຳເປັນເນາະ ແຕ່ວ່າໃຫ້ເພິ່ນເອົາຫີນອອກກ່ອນ ອັນນັ້ນໃຫ້ເອົາຊາຍອອກກ່ອນ ແລ້ວເຮົາຊິມາຖອກ ມັນຍັງເຫຼືອຢູ່ໜ້ອຍໜຶ່ງພີ່ນ້ອງ. ໂອ້ຍ ເປັນຫຍັງເດ້ພີ່ນ້ອງ ຄືສຽງແຊວໆຢູ່ແທ້ນີ້ພຸ້ນນະ ຊິໄດ້ບ້ານໃກ້ຖັດກັນ ສຽງຮ້ອງໃສ່ກັນແຊວໆ ສຽງປ້າເດ້ພີ່ນ້ອງເອີຍ. ໂອ້ ໂອ້ ອ່ະ ພີ່ນ້ອງເອີຍ ນີ້ແຫຼະນີ້ ບລັອກເຮົາກໍສັ່ງມາ 800 ຍັງຢູ່ປະມານ 300 ເນາະ ປະມານ 300 300 ປາຍພີ່ນ້ອງເອີຍ. ເບິ່ງວ່າມັນຊິບໍ່ພໍຊ່ຳໃດກໍຄ່ອຍແລ່ນໄປເອົາ ເພາະວ່າມື້ນັ້ນນັ້ນບລັອກເພິ່ນນະເບິດເທົ່ານີ້ມື້ນະເນາະ. ເບິ່ງ ກອງລະ 50 ກ້ອນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ສອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ຍັງ 450 ກ້ອນ. ອ່ະ ດຽວຊິພາເຂົ້າມາເບິ່ງທາງໃນກ່ອນພີ່ນ້ອງ ຖ້າເພິ່ນເຮັດຮອດໃສແລ້ວເນາະ ເຂົ້າມາເບິ່ງກ່ອນ. ນີ້ເດ້ພີ່ນ້ອງເອີຍ ທີ່ເພິ່ນກໍ່ຂຶ້ນນີ້ ນີ້ເດ້ ເມື່ອວານນີ້ເຮົາກະອັບເດດໃຫ້ເບິ່ງເນາະທຸກຄົນເນາະ. ພຸ້ນນະ ໂອ້ໂທ້ ຄັນວ່າມີເງິນຕິດເພດານໃສ່ນີ້ແຮງຄັກພີ່ນ້ອງເອີຍ. ເອົາ ຢ່າ ມັນບໍ່ເປັນຫຍັງ ຂໍແຕ່ວ່າ ນີ້ ມື້ນີ້ເພິ່ນຊິເອົາດິນມາເຂົ້ານີ້ແຫຼະພີ່ນ້ອງນີ້ ໄດ້ຍິນເພິ່ນເວົ້າເນາະ ບໍ່ຮູ້ວ່າເພິ່ນຊິເອົາເຂົ້າກ່ອນຫຼືບໍ່ ເຮົາກະບໍ່ຮູ້ນຳຊ່າງເພິ່ນ ແລ້ວແຕ່ເພິ່ນເນາະ ເພາະວ່າເຮົາມອບວຽກໃຫ້ເພິ່ນໝົດແລ້ວຫັ້ນນະ. ສ່ວນທາງເຮືອນສາວບຸນກະເພິ່ນພາກັນໄປຫວ່ານກ້າປູກກ້າມື້ນີ້ເນາະ. ຊ່າງເພິ່ນຍັງທັນໄດ້ມາພີ່ນ້ອງເອີຍ. ນີ້ ຄານເພິ່ນກະເທແລ້ວເບິດແລ້ວເນາະ ຄານກະເທແລ້ວເບິດແລ້ວ ແລ້ວກະມາມື້ນີ້ເພິ່ນຊິມາແກະໄມ້ແບບນີ້ອອກນີ້ ໄມ້ແບບນີ້ອອກ ແກະໄມ້ແບບອອກ ກະເຮົາບໍ່ຮູ້ວ່າເພິ່ນຊິເອົາດິນເຂົ້າເລີຍບໍ່ ຫຼືວ່າເພິ່ນຊິກໍ່ບໍ່ ແລ້ວແຕ່ເພິ່ນເນາະ. ແຕ່ກັບປະຕູໂຕນີ້ເຮົາກໍໃຫ້ເພິ່ນຕັດຂຶ້ນພີ່ນ້ອງ ເພາະວ່າປະຕູອັນນີ້ນະ ວົງກົບມັນນີ້ໝຸ່ນບໍ່ໄດ້ເດ້ພີ່ນ້ອງເອີຍ ເພາະວ່າຍ້າຍເນາະ ແຕ່ກ່ອນນີ້ມັນຊິເປີດອອກນອກພີ່ນ້ອງນີ້ ເຫັນບໍ່ ຮອຍພໍ່ໂຊກໄຊລາວງັດອອກມາ ແລ້ວກໍໄປຈ້າງເຂົາເຈົ້າຕັດປະຕູນີ້ໃຫ້ ຕັດແຕ່ລະເທື່ອນີ້ເທື່ອລະແສນພີ່ນ້ອງ ໃບລະ 50,000 ເຂົາເຈົ້າຕັດໃຫ້ສອງໃບນີ້. ເຮົາກໍຕັດອອກເນາະ ຊິຍົກຂຶ້ນພຸ້ນແຫຼະພີ່ນ້ອງ ໃຫ້ເພິ່ນເອົາແວ່ນນັ້ນອອກເນາະ ໃຫ້ເພິ່ນເອົາແວ່ນອອກ ໃຫ້ເພິ່ນຍົກຂຶ້ນເທິງ ແວ່ນອອກ. ເອົາ ຖ້າລຸ້ນໄປນຳກັນພີ່ນ້ອງ ວ່າມື້ນີ້ເພິ່ນຊິມາເຮັດແບບໃດແດ່ມື້ນີ້. ນີ້ຕູ້ພີ່ນ້ອງ ຕູ້ໃສ່ເຄື່ອງນະ ບໍ່ໄດ້ອັນນັ້ນເດ້ພີ່ນ້ອງ ບໍ່ໄດ້ແໜ້ນໄດ້ໜາເດ້. ມື້ນີ້ມ່ວງບ້າໆ ເຫັນບໍ່? ນີ້ ນີ້ ມັນເປັນໄມ້ອັດຊື່ໆ ໜູກັດກໍຂາດ ເຫັນບໍ່? ໜູເຂົ້າ ເຫັນບໍ່? ຕູ້ໂຕນະ ມັນໄດ້ 20 ກວ່າປີ ໂຕຢູ່ນອກນີ້ ໜູກັດເຂົ້າເຊີຍ ກັດຜ້າຫົ່ມພ້ອມ ຜ້າຫົ່ມຂາດເບິດ. ເອົາ ນີ້ແຫຼະພີ່ນ້ອງເອີຍ ມື້ນີ້ມາອັບເດດໃຫ້ເບິ່ງເນາະ. ເພິ່ນມາມື້ນີ້ເພິ່ນຄືຊິມາແກະໄມ້ແບບ ແລ້ວບໍ່ຮູ້ວ່າເພິ່ນຊິເອົາດິນເຂົ້າບໍ່ ຫຼືວ່າເພິ່ນຊິກໍ່ຂຶ້ນ. ເພິ່ນມາກັນສີ່ຄົນພີ່ນ້ອງເອີຍ. ນີ້ ເດ ບລັອກເພິ່ນກໍໄດ້ ຫາກະກໍ່ໄດ້ສ່ຳນີ້ແຫຼະພີ່ນ້ອງ. ຊິໃຫ້ທາງອັນພໍ່ໂຊກໄຊເພິ່ນມາ ຊິໃຫ້ເພິ່ນຍ້າຍດອກໄຟດອກນີ້ ເອົາຍ້າຍດອກໄຟດອກນີ້ແຫຼະ ມາໃສ່ໃຫ້ເຂົາເຈົ້າຢູ່ພີ້ ມາແຂນໃສ່ພີ້ ເພາະວ່າເຂົາເຮັດມັນບໍ່ຮຸ່ງ ມັນມືດ ມັນມືດແລ້ວມັນຮ້ອນ ມັນເອົ້າ. ຊ່າງເພິ່ນວ່າໃຫ້ຍ້າຍດອກໄຟ ມີດອກໄຟມາ. ໂອ້ ເຈົ້າ ຄັກອີ່ຫຼີເດ້ພີ່ນ້ອງເອີຍ ບາດນີ້. ໂອ້ ຫຍັງອັນນີ້? ອ້າວ ສະບາຍດີ. ສະບາຍດີ. ມາແຕ່ນາ ບໍ່ໄດ້ມາມື້ໜຶ່ງ ຢູ່ນາ. ເປັນແນວໃດ? ປາດ ໄວເນາະ ຊ່າງກະ ໄວຢູ່ບໍ່? ຊ່າງມາເພີ່ມອີກຢູ່ບໍ່? ບໍ່ ບໍ່ ສ່ຳເກົ່າ. ສີ່ຄົນຄືເກົ່າ. ປັນຈັ່ງໃດ? ຖືວ່າໄວເຕີບໄດ໋. ເປັນໄດ໋ ຄັກຢູ່ບໍ່? ເຮັດແລ້ວຄັກ ຄັກແທ້ ມັນວິດນ້ຳ ມັນອາດຊິລື່ນທາງຢູ່ແລ້ວ ແຕ່ວ່າເທພື້ນຄືຊິຄັກແລ້ວບາດນີ້. ໂອ້ ມັນອ່ອນນະບໍ່ ມັນແຂງນະບໍ່ ຈັ່ງຂຶ້ນໄປຢຽບນະ. ໂອ້ ແຂງແລ້ວ ແຕ່ວ່າ ອັນນັ້ນຂຶ້ນຄ້ອງດອກໄຟເພິ່ນນີ້ ໄດ້ມາແລ້ວກໍໄດ້ພຸ້ນ ຂຶ້ນຄ້ອງໄວ້ຫັ້ນໃຫ້ເພິ່ນ ໃຫ້ມັນຢ່ອນໃສ່ກັນເລີຍນະ ສອງອັນນະ. ສອງກາງເນາະ. ແມ່ນໆ ລາວບອກວ່າໃຫ້ໃສ່ທາງກາງນີ້ ມາໃສ່ທາງນອກນີ້ກໍໄດ້ນີ້ ກາງນອກນີ້. ໃສ່ ໃສ່ຊິຂຶ້ນໄດ້ບໍ່ຊະ? ຍັງມາແຂນໃສ່ວົງກົບນີ້ກ່ອນກໍໄດ້ນະ ໄວ້ເຂົາເຈົ້າ ແລ້ວເຂົາເຈົ້າຍ້າຍເອງເຂົາດອກ. ຈະໃຫ້ເຂົາເຮັດເອງເດີ ເຂົາເຈົ້າເຮັດເອງເດີ. ແມ່ນບໍ່ ເຈົ້າຜູກໄວ້ກ່ອນ ເອົາດອກໄຟມາຫັນໄວ້ໃຫ້ເພິ່ນກ່ອນ ຫາສາຍມັນມາຕໍ່ໄວ້ໃຫ້ເພິ່ນ. ທາງເຕ້ຍເຊີນ ດຽວຂ້ອຍກໍຢ້ານປີນບໍ່ໄດ້ ມັນສູງເດ້. ຮະ ຊິຂຶ້ນໃສ່ໃສ? ອ້າວ ຈັກແລ້ວ ໃສ່ໝ່ອງໃດຊະ ຊິແຂນຫຼືຊິຄ້ອງ ເອົາແລ້ວ ໝ່ອງໃດມັນຊິຮຸ່ງແດ່ເນາະ. ແຂນຄ້ອງເດ້ ເບິ່ງ ລອງເບິ່ງດູ ຄ້ອງຫຼືແຂນ. ເບິ່ງ ວາງເດີ ບວກໄດ້ ທັນໄດ້ແຂງຄັກ ໃກ້ຊິຜູກໃສ່ໝ່ອງໃດ. ມີໄມ້ແສ້ໄຄຢູ່ດອກ ມາໃຫ້ເຂົານີ້ ຍ້າຍໄດ້ໃດ໋ ແບບໄມ້ແສ້ຍາວໆຫັ້ນນະ. ໄມ້ແສ້ ເຮົາໄວ້ແລ້ວເຮົາກໍມັດ ແມ່ ນັ້ນແຫຼະ ຈັ່ງວ່ານີ້ນະ ໃສ່ພີ້ນະ ພີ້ ບ່ວງເທິງພີ້ບໍ. ຄັນແມ່ນຂ້ອຍ ຂ້ອຍຊິໃສ່ເດ້ ທາງໃນນະ ເຫັນບໍ່? ທາງໃນຫັ້ນ ບໍ່ ເພາະວ່າເຂົາ ໂຕນັ້ນເຂົາບໍ່ໄດ້ເທ ເຂົາບໍ່ໄດ້ກໍ່ຂຶ້ນຮອດເທິງເດ້ ເຂົາພຽງແຕ່ກົກເສົາໂຕເຫຼັກເທິງນະ ເຈົ້າຜູກໃສ່ຫັ້ນ ແລ້ວກະຢ່ອນລົງມາ. ເຫັນເບິດສອງ ຢ່ອນໃສ່ນີ້ນະ ຈະລອງເບິ່ງດູ ຂຶ້ນໄດ້ບໍ່? ຫຼືໄວ້ເຂົາຂຶ້ນກະ ຢ່ອນໄວ້ປະຕູນີ້ນະ ກ່ອນນີ້ ບັດເພິ່ນເອົາອັນນັ້ນຂຶ້ນມາຈັ່ງ ນີ້ເອົາໄວ້ປະຕູນີ້ກ່ອນ ແລ້ວບັດເພິ່ນເອົາມ້າສູງມາ ແລ້ວເພິ່ນຂຶ້ນເອງເພິ່ນ ຄ້ອງໄວ້ນີ້ແຫຼະກ່ອນ ແລ້ວມີແຕ່ເຈົ້າຕໍ່ສາຍໄຟໃຫ້ເພິ່ນກ່ອນ ເອົາດອກໄຟມາຫັນມ້ຽນ. ພີ້ເດ້ ເບິ່ງມື້ນີ້ເພິ່ນຊິມາ ເພິ່ນຊິເຮັດ ໃຊ້ ໃຊ້ໄດ້ເດ້. ໃຊ້ໄດ້ແລ້ວ. ຄືບໍ່ເອົາຂຶ້ນເທິງວ່າສາຍມັນ? ເອົາຂຶ້ນເທິງ ສ້າງມາ ສ້າງມາ ຊີ້ແຫຼະ ພໍໄດ້ໃຫ້ເຂົາເຈົ້າອັນ ມັນມືດໝ່ອງໃດກໍຍ້າຍໄປນະ. ໃຫ້ເພິ່ນຍ້າຍ ແລ້ວຂ້ອຍເອົາໄມ້ແສ້ຂ້ອຍວ່າ ຄືຢູ່ ສ້າງຂະໜາດທີ່ວ່າເອົາໄປຢູ່ໝ່ອງໃດກໍສ້າງມາ. ອັນນີ້ເຮົາວ່າ ຂ້ອຍວ່າອັນ ມີໄມ້ແສ້ ເຮົາເອົາອີງໄປຕາມມຸມມັນນະ. ມີໄມ້ແສ້ ເອົາອີງ ໂອ້ຍ ນີ້ແຫຼະ ດີໃຈແລ້ວ ຂ້ອຍກໍໄດ້ຫ້ອງແລ້ວນີ້ ຫາເຮັດເອງບໍ່ໄດ້ ລູກໃຫຍ່ມາ ໃຫຍ່ມາ ບໍ່ມີຮອດຫ້ອງຊິນອນ. ມີປັນຍາຊິເຮັດແລ້ວນີ້ ຄັນວ່າປ້າລຸງເຮັດໃຫ້ ດີໃຈຫຼາຍ ຄັກແລ້ວ ຫຼາຍ ຫຼາຍ ຂອບໃຈຫຼາຍເດີ ທັງເອື້ອຍທັງອ້າຍນີ້ແຫຼະ ມາຊ່ອຍໃນຄອບຄົວຂອງນ້ອງຂອງນ້ອງ ທັງເອື້ອຍທັງອ້າຍທັງແມ່ແຫຼະ ເບິດສູ່ຜູ້ສູ່ຄົນທີ່ເພິ່ນຍື່ນມືມາຊ່ອຍເນາະ. ເປັນຈັ່ງໃດ ເສຍຫຍ້າໄດ້ຫຼາຍບໍ່? ຫຼາຍຢູ່. ວ່າຊິເອົາໃຫ້ມັນແລ້ວມື້ນີ້ນະ. ເອົາລໍ້ໄປບໍ່ມື້ນີ້? ວ່າຈະເອົາລໍ້ໄປອັນໂພຍພຸ້ນ ໃຫ້ຊ່າງເພິ່ນເອົາ. ຊ່າງຊິມີຢູ່ບໍ່ນະ? ຊ່າງມີບໍ່? ມີແຫຼະ ເພິ່ນກໍມີດອກ. ຄັນເຈົ້າວ່ານັ້ນກໍບອກເພິ່ນວ່າ ເຈົ້າມີລໍ້ເອົາມາໄດ້ບໍ່? ຂ້ອຍເອົາໄປຫວ່ານເຂົ້າປູກວ່າຊີ້. ເອົາຫວ່ານມື້ໜຶ່ງເນາະ. ມື້ໜຶ່ງ ມື້ນີ້ມັນກໍຕ້ອງໃຊ້ລໍ້. ໂທລະສັບເພິ່ນດັງ ນີ້ແຫຼະພີ່ນ້ອງເນາະ ມາເພິ່ນກໍຄືຊິແກະນີ້ອອກແລ້ວນີ້. ຮາໂຫຼ ເອົາມາສຽບໃສ່ທາງໃນກໍໄດ້ເດ້ນີ້ ເພາະວ່າ ພີ່ນ້ອງເນາະ ອອກມາແຕ່ໃນເຮືອນພຸ້ນແຫຼະ ທາງເຮົາກໍໄດ້. ເອົາ ພີ່ນ້ອງເອີຍເນາະ ປ້າ ກະສອບຫຍັງອັນນີ້? ເຈົ້າບໍ່ເອົາແຍ່ງ ເຈົ້າຊື້ໂລເທົ່າໃດເດນີ້? ຊື້ໂລລະ 30. ເອົາອັນຊິງມາຢູ່ບໍ່? ເອີ ເຈົ້າບໍ່ໄດ້ເອົາຊິງມາບໍ່? ວ່າເອົາມາມ້ຽນເຮືອນແນ່ ເທື່ອຂ້ອຍເຫັນ ເຫັນຢູ່ເຂົາເຈົ້າຫິ້ວຫອຍຂາຍ ເຂົາແມ່ແຕ່ງອີ່ຕ່າງ ຊຸມນ້ອງນຸ່ງ ແມ່ນ. ເອີ ນີ້ເດ້ພີ່ນ້ອງເອີຍ ເດີພີ່ນ້ອງ ໃຜມີຫອຍເນາະ ທັກມາເດີ ຊື້ໂລ 35,000 ກີບເນາະ. ເອົ້າ ຜູ້ ທາງລູກຊາຍຂ້ອຍຕື່ນນອນແລ້ວຫຳ ລຸຍ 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 ເອີ ຄືບໍ່ເອົາລໍ້ ຂົນເທື່ອລະກອງເດີ. ເອີ ເອົາເທື່ອລະແຖວ ມັນຈັ່ງເປັນລະບຽບ. ເອົາເທື່ອລະແຖວ ຄືບໍ່ເອົາແຖວດຽວກັບລູກພຸ້ນນະ. ໂອ້ຍ ໂອ້ຍ ກອງລະ 50 ໄດ້ນີ້. ເອົາ ພໍ່ກັບລູກຂົນດິນກ່ອນພີ່ນ້ອງ ພວມໄດ້ເຂົ້າມາ. ມື້ນີ້ເພິ່ນຊິພາກັນອັນ ໄປອັນນັ້ນໄດ໋ພີ່ນ້ອງ. ເອີ ບໍ່ຕ້ອງເອົາໃກ້ປານໃດກໍໄດ້ດອກລູກ ຈັກວ່າເພິ່ນຊິຜູກເອົາເຂົ້າທາງໃນ ຈັກເພິ່ນວ່າເພິ່ນຊິເອົາດິນເຂົ້າຫຼືຈັ່ງໃດ ເອົາມາລຽງໆທາງພີ້ກໍໄດ້. ນີ້ເອົາມາຂ້າງພີ້ກໍໄດ້ ແມ່ນ. ບາງທີເຮົາບໍ່ຮູ້ເພິ່ນເຮັດຫຍັງພີ້ ເຮົາກອງບຽດໆພີ້ກ່ອນກໍໄດ້ ກອງໄວ້ຈັກເລັກຈັກນ້ອຍ. ເພາະວ່າບາງທີເພິ່ນເອົາດິນເຂົ້າກໍມີຫັ້ນນະ ເອົາເຂົ້າເອົາມ້ຽນໃຫ້ເພິ່ນ ເອົາບຽດໄວ້ຂ້າງນັ້ນກໍໄດ້ ຂ້າງຝາພຸ້ນ. ໂຫ ແຕ່ກ້າມໃຫຍ່ລູກຊາຍຂ້ອຍ ແຮງກວ່າພໍ່ອີກເດ້ລູກ. ຂົນດິນເຂົ້າໃນພີ່ນ້ອງ. ຂົນເຂົ້າມາເລີຍ ຂົນເບິດຈັກແຖວໜຶ່ງກ່ອນກໍໄດ້ເຮີ້ຍ. ເອົາຊຸກຂຶ້ນອີກແດ່ ພໍດີຕຳໜ້າຜາກ ອັນນີ້ກໍໄດ້. ເພິ່ນຊິພາກັນອອກນາເດ້ພີ່ນ້ອງ. ສອງພໍ່ລູກພາກັນຂົນບລັອກເຂົ້າມາມ້ຽນ ເອົາໄວ້ຈັກກອງໜຶ່ງກ່ອນກໍໄດ້. ນີ້ເດ້ ເພາະວ່າເຮົາບໍ່ຮູ້ວ່າຊ່າງເພິ່ນຊິເອົາດິນເຂົ້າ ຊາໃຈກໍຢາກໃຫ້ເອົາດິນເຂົ້າກ່ອນ ເພາະວ່າມັນບໍ່ມີໝ່ອງກອງຂີ້ດິນເດ້. ລູກຊາຍໃຫຍ່ໄປທຳງານກໍຄິດຮອດພີ່ນ້ອງເອີຍ ຍັງສ່ຳນີ້ແຫຼະນີ້. ບັດຍາມນາເຂົາໄປນາເບິດ ກໍເຫຼືອແມ່ຜູ້ດຽວຢູ່ເຮືອນ. ເອົາໂຊກໄຊລະມາຢູ່ນຳ. ເອົາຮຽງຝາກໍໄດ້ເດ້ນ້ອຍ. ແມ່ນ. ເອົາ ຊ່ອຍກັນຂົນລູກເອີຍ. ໄວ້ເພິ່ນ ຊ່າງເພິ່ນກໍມີກັນສີ່ຄົນໜຶ່ງພີ່ນ້ອງເອີຍ ມັນໂດດ. ຊິມາສ່ອງເບິ່ງປ້າກັບຫຼານລາວກັນ. ປ້າ ປ້າເຮັດກິນຫຍັງນະ? ລາບ ກິນລາບ. ສະບາຍດີ. ສະບາຍດີ. ເຮັດດີໆລູກ ປົງໄວ້ກ່ອນ. ສະບາຍດີປ້າລຸງ. ກິນຫຍັງຫັ້ນນະ? ຮະ? ເອີ ແມ່ ແມ່ນຫຍັງຫັ້ນນະ? ເຕີ ພີ່ນ້ອງ ກິນເຂົ້າກັບລາບ. ມາແຕ່ໃສອັນນີ້? ມາແຕ່ເຮືອນດອງ. ມາແຕ່ເຮືອນດອງ. ໄປດອງເດ້ພີ່ນ້ອງ ມີດອງມື້ນີ້ ປ້າລາວໄປ ແຕ່ວ່າລາວເອົາມາກິນເຮືອນ. ລາບຊີ້ນ ໂອ້ ປ້າ ແຕ່ແຊບບໍ່ໂຊກ? ອັນນີ້ແຫຼະເພິ່ນດີໃຈມື້ນະ ແມ່ຊື້ມາໃຫ້. ຊື້ມາອີກເດີ. ພີ່ນ້ອງເອີຍ ມາເດີ ກິນເຂົ້າເດີ ກິນເຂົ້າເຊົ້າເດີນີ້ ພີ່ນ້ອງເອີຍ. ມາເດີ ກິນເຂົ້າເດີ ຂົນບລັອກແລ້ວກິນເຂົ້າ. ປ້ານັ່ງຄັກແທ້ ຫງາຍຫຼັງລົງຄືຊິຄັກເນາະ. ທຳງານຈົນຄັກແລ້ວເນາະ. ເອີ ປ້າ ບັດເດັກນ້ອຍບັດໄດ້ປີ້ງກິນ ປີ້ງຂາໄກ່ ກິນເຂົ້າກັບໝາກມ່ວງ. ມື້ນີ້ວັນຈັນພີ່ນ້ອງເອີຍ. ເວລາລົງຟັງນີ້ເດີ ປ້າຄູບອກນະ ເພິ່ນພັກເພິ່ນຫຍັງມື້ໃດນະ ໄດ້ຍິນບໍ່? ເອົ້າ ພີ່ນ້ອງເອີຍເນາະ ບ້ານເຮົາ ບ້ານນອກ. ນີ້ມາລະ ບໍ່ກິນບໍ່ເຂົ້ານີ້ ລາບຊີ້ນນີ້. ເອີ ຂົນບລັອກໄດ້ໜ້ອຍໜຶ່ງພີ່ນ້ອງ. ແມ່ນຫຍັງຫັ້ນນະ? ເອີ ເອົາ ພີ່ນ້ອງເນາະ ດຽວສຳນ້ອງເດີເນາະ ຂອບຄຸນເອື້ອຍອ້າຍເບິດສູ່ຜູ້ສູ່ຄົນເນາະ ທີ່ວ່າຍື່ນມືເຂົ້າມາຊ່ວຍທາງຄອບຄົວຂອງສາວບຸນເນາະ. ຂອບຄຸນຫຼາຍໆເດີພີ່ນ້ອງເດີ. ສຳລັບຄລິບນີ້ກໍລາພາຈາກກ່ອນພີ່ນ້ອງ ພໍ້ກັນຄລິບໜ້າ. ຄລິບນີ້ສຳບາຍດີ. ເອົາ ຢູ່ບໍ່?